ສະບາຍດີ, ເຮົາມາພົບກັນອີກແລ້ວເນາະ ກັບນາ Start Your Dream. ວິດີໂອນີ້ເຮົາກໍຍັງຢູ່ກັບການຕັດຕໍ່ວິດີໂອງ່າຍໆດ້ວຍມືຖື ຜ່ານແອັບ KineMaster ເຊິ່ງວິດີໂອນີ້ກໍເປັນບົດທີ 6 ແລ້ວເນາະ. ນາຈະມາແນະນຳກ່ຽວກັບການພາກສຽງລົງໃນວິດີໂອຂອງເຮົາ ວ່າໃນແອັບ KineMaster ນີ້ຈະມີວິທີການແນວໃດທີ່ເຮົາຈະພາກສຽງລົງໄປໃນວິດີໂອ, ເຊິ່ງຈະມີຂັ້ນຕອນແນວໃດນັ້ນ ເຮົາໄປຕິດຕາມກັນເລີຍ. ກ່ອນອື່ນໃຫ້ທ່ານເປີດແອັບ KineMaster ຂຶ້ນມາກ່ອນເລີຍເນາະ. ເຊິ່ງຖ້າວ່າທ່ານໃດຢາກຈະສ້າງໂປຣເຈັກໃໝ່ເນາະ ກໍກົດໄປທີ່ໝາຍບວກໂຕນີ້ເລີຍ. ເຊິ່ງໃນຄລິບນີ້ນາຈະຂໍນຳໃຊ້ໂປຣເຈັກເກົ່າຂອງນາເນາະ ທີ່ມີຢູ່ ແລ້ວນາຈະພາກສຽງລົງໄປໃນວິດີໂອນັ້ນໆເນາະ. ນາຂໍເລືອກເປັນໂປຣເຈັກໂຕນີ້ເລີຍເນາະ. ຫຼັງຈາກນັ້ນກໍຄລິກມາທີ່ແກ້ໄຂເນາະ ໃນປຸ່ມໂຕນີ້ເລີຍ. ແລະ ນີ້ກໍເປັນວິດີໂອເນາະ ທີ່ຢູ່ໃນໂປຣເຈັກຂອງນາ ເຊິ່ງເຮົາຈະມາພາກສຽງລົງໄປໃນວິດີໂອນີ້ກັນເນາະ. ແຕ່ກ່ອນອື່ນນາຂໍແນະນຳວ່າ ຖ້າວ່າທ່ານຈະພາກສຽງຕົວເອງລົງໄປໃນວິດີໂອຂອງທ່ານ, ທ່ານຄວນຈະມີໄມໂຕໜຶ່ງເນາະ, ອາດຈະເປັນໄມທີ່ເໜັບເສື້ອນີ້ກໍໄດ້ເນາະ ເພື່ອຈະເຮັດໃຫ້ສຽງຂອງທ່ານມີຄວາມຊັດເຈນ ແລະ ບໍ່ມີລົມກະແທກຫຼາຍເນາະ ເວລາເຮົາອັດສຽງ. ເຊິ່ງການພາກສຽງລົງໄປໃນວິດີໂອນັ້ນ ຖ້າວ່າທ່ານຢາກໃຫ້ວິດີໂອຂອງທ່ານບໍ່ມີສຽງທີ່ມາຈາກວິດີໂອ, ທ່ານກໍສາມາດມິວສຽງເນາະ ຫຼືວ່າປິດສຽງໃນໂຕຂອງວິດີໂອນີ້ໄດ້ ເພື່ອທີ່ຈະໃຫ້ໄດ້ຍິນແຕ່ສຽງທີ່ທ່ານພາກລົງໄປເນາະ. ເຊິ່ງນາຈະຂໍມິວສຽງທີ່ຢູ່ໃນວິດີໂອໂຕນີ້ກ່ອນເນາະ ໂດຍໃຫ້ທ່ານຄລິກທີ່ວິດີໂອໂຕນີ້ເລີຍ ໃຫ້ເປັນສີເຫຼືອງເນາະ. ຫຼັງຈາກນັ້ນໃຫ້ທ່ານເຂົ້າມາຄລິກທີ່ເມນູ Mixer ໂຕນີ້ເນາະ ທີ່ເປັນຮູບລຳໂພງນີ້ເລີຍ ແລ້ວກໍມາຄລິກຮູບລຳໂພງອີກບາດໜຶ່ງເນາະ ຢູ່ເທິງໂຕນີ້ ເພື່ອທີ່ຈະປິດສຽງໃນວິດີໂອຂອງທ່ານ ຫຼືວ່າທ່ານອາດຈະຜ່ອນລະດັບສຽງຂອງວິດີໂອຂອງທ່ານລົງກໍໄດ້. ເຊິ່ງວ່າ 100 ໃນທີ່ນີ້ເນາະ, 100% ໃນທີ່ນີ້ໝາຍເຖິງວ່າສຽງປົກກະຕິເນາະ ທີ່ມີຢູ່ໃນວິດີໂອ. ສົມມຸດວ່າທ່ານປັບລະດັບສຽງລົງເນາະ ໃຫ້ຢູ່ລະດັບທີ່ຕ່ຳລົງ, ນັ້ນກໍໝາຍຄວາມວ່າສຽງໃນວິດີໂອຂອງທ່ານຈະຄ່ອຍລົງນັ້ນເອງ. ເຊິ່ງໃນທີ່ນີ້ນາຈະຂໍມິວສຽງເລີຍເນາະ ກໍຄືປິດສຽງໃນວິດີໂອຂອງເຮົາເລີຍ. ຄລິກຮູບລຳໂພງໂຕນີ້ເລີຍ. ຫຼັງຈາກນັ້ນໃຫ້ທ່ານຄລິກມາທີ່ປຸ່ມໝາຍຖືກນີ້ເລີຍເນາະ. ສຳລັບການພາກສຽງລົງໄປໃນວິດີໂອຂອງເຮົາ, ເຊິ່ງໃນແອັບ KineMaster ນີ້ ທ່ານກໍສາມາດນຳໃຊ້ເມນູ Record ເນາະ ທີ່ເປັນຮູບລຳໂພງໂຕນີ້ເລີຍ ເພື່ອທີ່ທ່ານຈະພາກສຽງຕົວເອງເນາະ ລົງໄປໃນວິດີໂອຂອງເຮົາ. ນາຈະລອງສາທິດພາກສຽງລົງໄປໃນວິດີໂອໂຕນີ້ເລີຍເນາະ. ຄລິກເຂົ້າໄປທີ່ເມນູ Record ໂຕນີ້ເລີຍ. ເມື່ອທ່ານຄລິກປຸ່ມເລີ່ມແລ້ວເນາະ, ທ່ານກໍສາມາດເວົ້າໄດ້ເລີຍເນາະ, ທ່ານກໍສາມາດພາກສຽງລົງໄປໃນວິດີໂອຂອງທ່ານໄດ້ເລີຍ, ເພາະວ່າຫຼັງຈາກທີ່ເຮົາຄລິກປຸ່ມເລີ່ມເນາະ, ມັນກໍຈະເລີ່ມຈັບເວລາໃຫ້ເຮົາເນາະ ໃນການພາກສຽງ. ເຊິ່ງວ່າທ່ານຈະພາກສຽງດົນປານໃດນັ້ນ ມັນກໍຂຶ້ນກັບທ່ານເລີຍເນາະ. ທ່ານສາມາດຄລິກເລີ່ມແລ້ວພາກສຽງໄປໄດ້ບຶດໜຶ່ງ ແລ້ວທ່ານອາດຈະຄລິກຢຸດກໍໄດ້ເນາະ ແລ້ວພາກສຽງຕໍ່ຈາກໂຕນັ້ນໄປ ແບບນີ້ກໍໄດ້ເນາະ. ແລະ ໃນການພາກສຽງນີ້ ທ່ານຈະສາມາດພາກສຽງຮອດແຕ່ໄລຍະເວລາສິ້ນສຸດຂອງວິດີໂອເທົ່ານັ້ນເນາະ, ຈະບໍ່ສາມາດພາກສຽງເກີນວິດີໂອໄດ້ເນາະ. ນາຈະລອງພາກສຽງໃຫ້ເບິ່ງເລີຍ. ນາຈະຂໍເລີ່ມພາກສຽງລົງໄປເລີຍເນາະ ໂດຍຄລິກປຸ່ມເລີ່ມນີ້ເລີຍ. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນວິດີໂອຂອງຫຼານຂອງນາເນາະ, ຫຼານຂີ້ດື້ສອງຄົນນີ້ເລີຍ. ຈະສັງເກດເຫັນວ່າເມື່ອເວລາວິດີໂອຂອງເຮົາເຖິງຈຸດສິ້ນສຸດໂຕນີ້ເນາະ, ເຮົາຈະບໍ່ສາມາດພາກສຽງຕໍ່ໄປໄດ້. ໝາຍຄວາມວ່າສຽງຂອງເຮົາຈະສາມາດພາກໄປພຽງແຕ່ຮອດຈຸດສຸດທ້າຍຂອງວິດີໂອແບບນີ້ເນາະ. ຖ້າທ່ານຢາກພາກຕໍ່ໄປ, ທ່ານອາດຈະເພີ່ມວິດີໂອໂຕອື່ນເຂົ້າມາອີກເນາະ ຫຼືວ່າເພີ່ມຮູບພາບເຂົ້າມາຕື່ມອີກໃນວິດີໂອຂອງທ່ານ, ແລ້ວທ່ານຈຶ່ງເລີ່ມພາກສຽງຕໍ່ໄປເນາະ. ນາຈະລອງພາກສຽງໃຫ້ທ່ານເບິ່ງອີກບາດໜຶ່ງເນາະ, ໂດຍທີ່ນາຈະບໍ່ຄລິກໂອເຄເທື່ອເນາະ, ເພາະວ່າມັນຈະມີບາງເມນູທີ່ວ່ານາຢາກແນະນຳໃຫ້ທ່ານໄດ້ຮູ້ຈັກເນາະ. ນາຈະຂໍລຶບໄຟລ໌ສຽງໂຕນີ້ອອກກ່ອນເລີຍ. ຈິ້ມໄປທີ່ໄຟລ໌ສຽງຂອງໂຕນີ້ເນາະ ແລ້ວກໍ ຄລິກທີ່ເມນູ Delete ເນາະ ທີ່ເປັນຮູບຖັງຂີ້ເຫຍື້ອໂຕນີ້ເລີຍ. ໜ້າຈະເລີ່ມພາກສຽງຈາກຈຸດເລີ່ມຕົ້ນຂອງວິດີໂອເນາະ ໂດຍໃຫ້ທ່ານຄລິກມາທີ່ລູກສອນກັບມາໂຕນີ້ເນາະ ລູກສອນກັບມາທີ່ຈຸດເລີ່ມຕົ້ນໂຕນີ້ເລີຍ. ແລ້ວເຂົ້າເມນູ Record ອີກບາດໜຶ່ງເນາະ ແລ້ວກໍກົດເລີ່ມຕົ້ນ. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນຄລິບວິດີໂອຂອງຫຼານຂອງນາເອງເນາະ ສອງຄົນຂີ້ດື້ນີ້ເລີຍ. ເມື່ອທ່ານພາກສຽງຈົບລົງແລ້ວເນາະ ມັນກໍຈະມີເມນູໃຫ້ເຮົາເລືອກແບບນີ້ເນາະ. ປຸ່ມລູກສອນໂຕນີ້ເນາະ ໝາຍເຖິງປຸ່ມ Play ທີ່ເຮົາຈະລອງ Preview ເບິ່ງວິດີໂອຂອງເຮົາ ເບິ່ງສຽງຂອງເຮົາເນາະ. ນາຈະລອງກົດ Play ເບິ່ງເລີຍ. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນຄລິບວິດີໂອຂອງຫຼານຂອງນາເອງເນາະ ສອງຄົນຂີ້ດື້ນີ້ເລີຍ. ປະມານນີ້ເນາະ, ນີ້ກໍຈະເປັນປຸ່ມ Preview ເບິ່ງວິດີໂອຂອງເຮົາ ເບິ່ງສຽງຂອງເຮົາເນາະ. ທາງດ້ານຂວານີ້ກໍຈະມີອີກເມນູໜຶ່ງເນາະ ທີ່ທ່ານຕ້ອງໄດ້ໃຊ້ເນາະ ກໍຄືເມນູບັນທຶກອີກຮອບໜຶ່ງເນາະ. ເມື່ອຫຼັງຈາກທີ່ທ່ານ Preview ເບິ່ງແລ້ວ ທ່ານບໍ່ມັກເນາະ ຫຼືວ່າທ່ານພາກສຽງລົງໄປຜິດ, ທ່ານກໍສາມາດກົດບັນທຶກອີກເທື່ອໜຶ່ງເນາະ ໂດຍກົດປຸ່ມໂຕນີ້ ແລ້ວມັນກໍຈະເລີ່ມບັນທຶກໃຫ້ທ່ານອີກເທື່ອໜຶ່ງເນາະ. ແຕ່ຖ້າທ່ານມັກສຽງທີ່ທ່ານພາກແລ້ວເນາະ, ທ່ານກໍສາມາດກົດມາທີ່ປຸ່ມໝາຍຖືກດ້ານເທິງນີ້ເລີຍ. ນາຈະລອງມາ Preview ໃຫ້ທ່ານເບິ່ງອີກບາດໜຶ່ງເນາະ. ກົດ Play ເລີຍ. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນຄລິບວິດີໂອຂອງຫຼານຂອງນາເອງເນາະ ສອງຄົນຂີ້ດື້ນີ້ເລີຍ. ແລະຕໍ່ໄປນາຈະມາແນະນຳບາງເມນູທີ່ສຳຄັນເນາະ ທີ່ເຮົາຈະໃຊ້ກັບການແກ້ໄຂໄຟລ໌ສຽງຂອງເຮົາໂຕນີ້ເນາະ ໂດຍທີ່ໃຫ້ທ່ານຄລິກທີ່ໄຟລ໌ສຽງກ່ອນເລີຍ. ມາເບິ່ງເມນູທຳອິດເລີຍເນາະ ຢູ່ແຖວຟາກຂວາມືນີ້ເລີຍ. ຄລິກເຂົ້າໄປທີ່ເມນູ Mixer ເນາະ. ສຳລັບເມນູ Mixer ນີ້ ທ່ານສາມາດທີ່ຈະປັບລະດັບສຽງຂອງທ່ານເນາະ, ເຊິ່ງຄືທີ່ນາເວົ້າເນາະວ່າ ລະດັບ 100 ນີ້ໝາຍເຖິງສຽງປົກກະຕິຂອງໄຟລ໌ສຽງຂອງເຮົາ. ຖ້າວ່າທ່ານຢາກໃຫ້ສຽງຂອງໄຟລ໌ສຽງຂອງເຮົາເພີ່ມລະດັບຂຶ້ນ ຫຼືວ່າແຮງຂຶ້ນເນາະ, ທ່ານກໍສາມາດປັບລະດັບໂຕນີ້ໃຫ້ສູງຂຶ້ນ. ແຕ່ຖ້າວ່າທ່ານຢາກໃຫ້ສຽງຂອງທ່ານຄ່ອຍລົງ, ທ່ານກໍສາມາດປັບສຽງຂອງທ່ານໃຫ້ມັນຄ່ອຍລົງແບບນີ້ເນາະ. ເຊິ່ງນາຂໍປັບໃຫ້ຢູ່ລະດັບສູງສຸດເນາະ 200 ເລີຍ ເພື່ອທີ່ຈະໃຫ້ສຽງຂອງເຮົາແຮງຂຶ້ນເນາະ. ແລະເມນູດ້ານຂວາມືນີ້ເຮົາກໍບໍ່ຄ່ອຍໄດ້ໃຊ້ເນາະ, ສ່ວນຫຼາຍຈະມາໃຊ້ກັບເມນູໂຕນີ້ ເພື່ອທີ່ເຮົາຈະຜ່ອນສຽງໃຫ້ມັນຄ່ອຍລົງ ຫຼືວ່າເພີ່ມສຽງໃຫ້ມັນແຮງຂຶ້ນເນາະ. ຫຼັງຈາກນັ້ນທ່ານກໍຄລິກຖືກໄດ້ເລີຍ. ແລະເມນູໂຕນີ້ເນາະ ເມນູເຄື່ອງປ່ຽນສຽງ, ນາຈະຄລິກໄປໃຫ້ເບິ່ງ. ທີ່ຈິງໂຕນີ້ນາກໍບໍ່ຄ່ອຍໄດ້ໃຊ້ປານໃດເນາະ. ໂຕນີ້ນາຈະເຊັດຢູ່ທີ່ normal ເນາະ, ແຕ່ນາຈະແນະນຳໃຫ້ທ່ານຮູ້ຈັກຊື່ໆ ກໍຄືໂຕນີ້ເນາະ. ນາຈະລອງຄລິກໃຫ້ເບິ່ງ. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນຄລິບວິດີໂອຂອງຫຼານຂອງນາເອງເນາະ. ມັນຈະເປັນຄືສຽງເດັກນ້ອຍເນາະ ໂຕນີ້. ແລະ ໂຕຕໍ່ມາຈະເປັນສຽງຄືສຽງໂລບອດ. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນຄລິບວິດີໂອຂອງຫຼານຂອງນາເອງເນາະ. ແບບນີ້. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນຄລິບວິດີໂອຂອງ ມັນຈະປ່ຽນຮູບແບບສຽງຂອງເຮົາໄປເລີຍເນາະ ໂຕນີ້. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນຄລິບວິດີໂອຂອງຫຼານຂອງນາ ກໍມີຫຼາຍອັນຢູ່ເນາະ. ຖ້າວ່າທ່ານມັກແບບໃດ ທ່ານກໍສາມາດລອງໃຊ້ເບິ່ງເນາະ ເພື່ອທີ່ຈະປ່ຽນສຽງຂອງທ່ານໃຫ້ເປັນອີກສຽງອີກແບບໜຶ່ງເລີຍ. ສຽງເດັກນ້ອຍກໍມີເນາະ. ສະບາຍດີ, ນີ້ກໍເປັນການສາທິດການພາກສຽງລົງໄປໃນຄລິບວິດີໂອຂອງຫຼານຂອງນາເອງເນາະ, ສອງຄົນຂີ້ດື້ນີ້ເລີຍ. ປະມານນີ້ເນາະ. ນາຈະຂໍຄລິກຖືກເນາະ, ເອົາສຽງເປັນເດັກນ້ອຍນີ້ເລີຍກໍໄດ້. ຕໍ່ມາເນາະ, ເມນູຕໍ່ມາ ເມນູລະດັບຄວາມດັງຂອງສຽງເນາະ. ເຊິ່ງເມນູໂຕນີ້ນາກໍໄດ້ມີຄລິບວິດີໂອເນາະ ທີ່ສອນກ່ຽວກັບການປັບລະດັບສຽງໃຫ້ທ່ານໄດ້ເບິ່ງແລ້ວເນາະ. ເຊິ່ງວ່າຖ້າທ່ານໃດທີ່ບໍ່ໄດ້ເບິ່ງເນາະ, ນາຈະແນະນຳອີກບາດໜຶ່ງກໍຄື ເຊິ່ງໃນເມນູນີ້ທ່ານສາມາດກຳນົດໄດ້ເນາະວ່າ ຈຸດໃດທີ່ທ່ານຢາກໃຫ້ສຽງນັ້ນແຮງຂຶ້ນ ແລະ ຈຸດໃດທ່ານຢາກໃຫ້ສຽງນັ້ນຄ່ອຍລົງ. ທ່ານກໍສາມາດນຳໃຊ້ເມນູນີ້ເນາະ ໃນການປັບເນາະ ໃນການແກ້ໄຂສຽງຂອງທ່ານໄດ້. ຄລິກຖືກໄປກ່ອນເນາະ. ຕໍ່ມາເນາະ ເມນູໂຕນີ້ ເມນູໂຕນີ້ແມ່ນເມນູວົນລູບເນາະ ໝາຍເຖິງວ່າທ່ານສາມາດໃຫ້ໄຟລ໌ສຽງຂອງທ່ານນີ້ເນາະ ເມື່ອມັນຫຼິ້ນເບິດແລ້ວເນາະ ມັນສາມາດມາເລີ່ມຢູ່ຈຸດເລີ່ມຕົ້ນເນາະ ແລ້ວມາຫຼິ້ນວົນໄປວົນໄປເປັນລູບເລີຍເນາະ ແບບນີ້ກໍໄດ້. ແຕ່ມັນຈະເຮັດໄດ້ໃນກໍລະນີທີ່ຄວາມຍາວຂອງວິດີໂອຂອງທ່ານຍັງບໍ່ທັນສິ້ນສຸດເທື່ອເນາະ. ນາຈະລອງແອັດຮູບເຂົ້າມາໃຫ້ທ່ານເບິ່ງເນາະ ແລ້ວນາຈະໃຊ້ເມນູວົນລູບໂຕນີ້ໃຫ້ທ່ານເບິ່ງເລີຍ. ຄລິກເຂົ້າມາທີ່ມີເດຍເນາະ ແລ້ວກໍນຳຮູບເຂົ້າມາຮູບໜຶ່ງເນາະ. ນາຈະລອງນຳຮູບໂຕນີ້ມາເນາະ ຄລິກໝາຍຖືກໄດ້ເລີຍ. ຫຼັງຈາກນັ້ນນາຈະຂໍດຶງຮູບພາບນີ້ເນາະ ໃຫ້ມີຄວາມຍາວຂຶ້ນ ແບບນີ້. ແລ້ວເຮົາຈະມາລອງນຳໃຊ້ເມນູວົນລູບເບິ່ງເນາະ ໂດຍໃຫ້ທ່ານຄລິກມາທີ່ໄຟລ໌ສຽງຂອງທ່ານອີກເລີຍ. ຫຼັງຈາກນັ້ນກໍຄລິກທີ່ເມນູວົນລູບເນາະ. ທ່ານຈະສັງເກດເຫັນວ່າຕອນນີ້ໄຟລ໌ສຽງຂອງເຮົາຍັງເປັນສີແດງຢູ່ເນາະ ເຮົາຈະບໍ່ສາມາດດຶງໄຟລ໌ສຽງຂອງເຮົາໃຫ້ຍາວອອກໄດ້. ຫຼັງຈາກນັ້ນເນາະ ເຮົາຈະລອງຄລິກທີ່ເມນູວົນລູບເນາະ ແລ້ວທ່ານຈະເຫັນວ່າໄຟລ໌ສຽງໂຕນີ້ມັນຈະປ່ຽນເປັນສີເຫຼືອງເນາະ ແລະ ເຮົາກໍສາມາດດຶງໃຫ້ມັນຍາວອອກໄດ້ເນາະ. ລອງຄລິກເລີຍເນາະ. ໄຟລ໌ສຽງຂອງເຮົາຈະກາຍເປັນສີເຫຼືອງແລ້ວ ແລະ ຈະມີປຸ່ມຈ້ຳໆໆຢູ່ຂອບເນາະ ເຊິ່ງເຮົາສາມາດດຶງໄຟລ໌ສຽງໂຕນີ້ໃຫ້ມັນຍາວອອກໄດ້ຕາມທີ່ເຮົາຕ້ອງການເນາະ ແບບນີ້ ຈົນສຸດວິດີໂອຂອງເຮົາແບບນີ້ເລີຍເນາະ. ແລະ ເມນູສຸດທ້າຍທີ່ນາຈະຂໍແນະນຳກໍຄືເນາະ ເມນູຕັດແຍກເນາະ. ຕັດແຍກໂຕນີ້ ໝາຍເຖິງວ່າທ່ານສາມາດຕັດໄຟລ໌ສຽງໂຕນີ້ໄດ້ເນາະ. ຖ້າສ່ວນໃດທີ່ທ່ານບໍ່ເອົາ ທ່ານກໍສາມາດຕັດອອກໄດ້. ກໍຄືຖ້າວ່າເຮົາໃຊ້ເຄື່ອງໝາຍຕັດໄປທາງຂວາເນາະ ກໍໝາຍເຖິງຕັດຈາກເສັ້ນສີແດງນີ້ມາຟາກຂວານີ້ເບິດເລີຍ. ແຕ່ຖ້າເຮົາໃຊ້ເຄື່ອງມືຕັດໄປທາງຊ້າຍຂອງຫົວອ່ານ ມັນກໍຈະຕັດຟາກຊ້າຍຂອງຫົວອ່ານໂຕນີ້ ມາຮອດຈຸດສີແດງໂຕນີ້ເນາະ. ທີ່ຈິງເມນູໂຕນີ້ກໍສາມາດໃຊ້ໄດ້ເນາະ ເມນູແຍກທີ່ຫົວອ່ານໂຕນີ້ ມັນຈະແຍກໄຟລ໌ສຽງຂອງເຮົາອອກເປັນສອງໄຟລ໌ເນາະ. ເຊິ່ງໃນກໍລະນີນີ້ມັນຈະປິດໃຫ້ເຮົາ ເຮົາບໍ່ສາມາດໃຊ້ເຄື່ອງມືນີ້ໄດ້ ເພາະວ່າເຮົາໄດ້ໃຊ້ເມນູວົນລູບເນາະ. ຖ້າວ່າເຮົາບໍ່ໃຊ້ເມນູວົນລູບ ເຮົາກໍຈະສາມາດໃຊ້ເຄື່ອງມືແຍກໃຫ້ໄຟລ໌ນີ້ໃຫ້ເປັນສອງໄຟລ໌ໄດ້ເນາະ. ນາຈະລອງກັບໄປເນາະ ໂດຍທີ່ບໍ່ໃຊ້ເຄື່ອງມືວົນລູບເບິ່ງເນາະ. ຖ້າເຮົາຢາກຍົກເລີກເນາະ ເມນູ ເຮົາກໍສາມາດຄລິກທີ່ໄຟລ໌ສຽງຂອງເຮົາໂຕນີ້ ແລ້ວກໍຄລິກເມນູນັ້ນໆໄດ້ເນາະ. ນາຈະລອງຄລິກເມນູວົນລູບເນາະ ອີກບາດໜຶ່ງ ເພື່ອທີ່ເຮົາຈະປິດເນາະ ຫຼືວ່າຍົກເລີກການນຳໃຊ້ເຄື່ອງມືໂຕນີ້. ຄລິກເຂົ້າໄປເລີຍ. ຈະເຫັນວ່າໄຟລ໌ສຽງຂອງເຮົາກັບມາເປັນໄຟລ໌ທີ່ບໍ່ໄດ້ວົນລູບເນາະ ເຊິ່ງມີຄວາມຍາວເທົ່ານີ້ເນາະ ແບບທີ່ນາໄດ້ພາກສຽງລົງໄປກີ້ນີ້. ເຮົາຈະລອງມາຕັດສຽງເບິ່ງເນາະ. ຄລິກເຂົ້າໄປທີ່ເມນູໂຕນີ້ ແລ້ວກໍຄລິກເຂົ້າໄປຕັດແຍກເນາະ. ແລ້ວທ່ານຈະເຫັນວ່າເມນູແຍກທີ່ຫົວອ່ານນີ້ກໍສາມາດນຳໃຊ້ໄດ້ແລ້ວເນາະ. ໃນການພາກສຽງຂອງເຮົາມາຮອດນີ້ກໍຖືວ່າໝົດລົງແລ້ວເນາະ. ທ່ານໃດທີ່ວ່າບໍ່ເຂົ້າໃຈໃນຈຸດໃດ ກໍສາມາດຄອມເມັນໄວ້ກ້ອງວິດີໂອຂອງນາໄດ້ເນາະ ແລ້ວນາຈະມາຕອບທຸກຄົນເລີຍ. ກ່ອນຈາກກັນໃນມື້ນີ້ກໍຢ່າລືມກົດ Subscribe ເນາະ ແລະ ກົດກະດິ່ງໃຫ້ຊ່ອງຂອງນານຳເນາະ ເພື່ອທີ່ຈະຕິດຕາມວິດີໂອໃໝ່ໆຂອງນາ. ແລ້ວເຮົາຈະມາພົບກັນໃໝ່ເນາະໃນຄລິບຕໍ່ໄປ. ນາ Start Your Dream. ບາຍບາຍ.